ອົງການສຸພານິມິດສາກົນປະຈຳລາວ ມອບເຄື່ອງຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ເມືອງມະຫາໄຊ ລວມມູນຄ່າທັງໝົດ 260 ລ້ານກວ່າກີບ ເພື່ອເປັນການແບ່ງປັນນ້ຳໃຈໃຫ້ຜູ້ປະສົບໄພນ້ຳຖ້ວມໃນຄັ້ງນີ້. ອົງການສຸພານິມິດສາກົນປະຈຳລາວ ໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ປະສົບໄພນ້ຳຖ້ວມຈຳນວນ 625 ຄອບຄົວ, ເຊິ່ງປະກອບມີເຄື່ອງໃຊ້ໃນຄົວເຮືອນເຊັ່ນ ແຟັບ, ສະບູ, ຢາຖູແຂ້ວ, ນ້ຳຢາສະຜົມ, ຊັນໄລ ແລະ ອື່ນໆ, ລວມມູນຄ່າທັງໝົດ 260 ລ້ານກວ່າກີບ, ມອບໂດຍທ່ານ ພິດທິພົງ ທຳມະວົງ ຫົວໜ້າອົງການສຸພານິມິດສາກົນປະຈຳແຂວງຄຳມ່ວນ, ເປັນກຽດຮັບໂດຍທ່ານ ອິນທະວົງ ພົມມະຈັນ ເຈົ້າເມືອງມະຫາໄຊ. ໂອກາດນີ້, ທ່ານຍັງໄດ້ກ່າວສະແດງຄວາມຂອບໃຈ ແລະ ສະແດງຄວາມຮູ້ບຸນຄຸນ ມາຍັງອົງການສຸພານິມິດທີ່ໄດ້ມອບປະກອບສ່ວນຊ່ວຍເຫຼືອຕໍ່ຄອບຄົວຜູ້ປະສົບໄພໃນຄັ້ງນີ້. ຈາກນັ້ນ, ທາງການນຳຂັ້ນເມືອງ ແລະ ອົງການສຸພານິມິດ ພ້ອມດ້ວຍທີມງານ ກໍໄດ້ນຳເອົາເຄື່ອງດັ່ງກ່າວລົງໄປແຈກຢາຍໃຫ້ຄອບຄົວທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ເນື້ອທີ່ນາ, ເຂົ້ານາເສຍຫາຍແປດບ້ານ, ເຊິ່ງເປັນບ້ານເປົ້າໝາຍຂອງອົງການສຸພານິມິດຄື ບ້ານເວີນ 43 ຄອບຄົວ, ບ້ານນາທານ 105 ຄອບຄົວ, ບ້ານນາຮີ 71 ຄອບຄົວ, ບ້ານອີລານ 79 ຄອບຄົວ, ບ້ານນາກຽວ 37 ຄອບຄົວ, ບ້ານນາໝາກບ້າ 93 ຄອບຄົວ, ບ້ານນາສະທຸງ 92 ຄອບຄົວ, ບ້ານໂພນແດງ 105 ຄອບຄົວ. ທັງນີ້ກໍຍ້ອນຄວາມເປັນຫ່ວງເປັນໃຍຕໍ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ, ທາງການນຳຂັ້ນເມືອງ ແລະ ອົງການສຸພານິມິດ ໄດ້ນຳເອົາເຄື່ອງຊ່ວຍເຫຼືອເພື່ອບັນເທົາທຸກສຸກເສີນ ມອບໃຫ້ຄອບຄົວທີ່ຖືກຜົນກະທົບຈາກໄພນ້ຳຖ້ວມ. ພ້ອມກັນນັ້ນ, ຍັງໄດ້ໂຄສະນາໃຫ້ຄວາມຮູ້ດ້ານສຸຂະອະນາໄມ, ການຄຸ້ມຄອງໄພພິບັດ ແລະ ວຽກງານສິດທິເດັກອີກດ້ວຍ.